ຍຸດທະສາດຊັດເຈນຂອງ ສປປ ລາວ ໃນການເພີ່ມມິດ, ຫຼຸດຜ່ອນສັດຕູໃຫ້ເທົ່າກັບສູນ. ມື້ນີ້ເຮົາມາເຫັນການສ້າງຕັ້ງສາຍພົວພັນການທູດກັນຕື່ມອີກ, ໂດຍທາງ ສປປ ລາວ ໄດ້ລົງນາມການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ລາຊະອານາຈັກຣາຊິມິດ ຊອກນານີ. ອີງຕາມຂໍ້ມູນຂ່າວສານຈາກທາງປະເທດລາວ ເປີດເຜີຍໃຫ້ຮູ້ວ່າ ໃນວັນທີ 7 ມັງກອນ 2026 ທີ່ຜ່ານມານີ້ ທີ່ສຳນັກງານຜູ້ຕາງໜ້າຖາວອນແຫ່ງລາຊະອານາຈັກຣາຊິມິດ ຊອກດານີ ປະຈຳອົງການສະຫະປະຊາຊາດທີ່ນະຄອນນິວຢອກ ສະຫະລັດອາເມລິກາ ໄດ້ມີພິທີລົງນາມຖະແຫຼງການຮ່ວມວ່າດ້ວຍການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກຮາຊິມິດ ຊອກດານີ. ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ແມ່ນທ່ານ ທອງຜານ ສະຫວັນເພັດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນແຫ່ງ ສປປ ລາວ ປະຈຳອົງການສະຫະປະຊາຊາດ ແລະ ຕາງໜ້າໃຫ້ລັດຖະບານແຫ່ງລາຊະອານາຈັກຣາຊິມິດ ຊອກດານີ ແມ່ນທ່ານ ວາຣິດ ຄາຣິດ ໂອເບຣັສ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນແຫ່ງລາຊະອານາຈັກຮາຊິມິດ ຊອກດານີ ປະຈຳອົງການສະຫະປະຊາຊາດ ໄດ້ຮ່ວມລົງນາມໃນຖະແຫຼງການຮ່ວມຄັ້ງນີ້ ໂດຍມີບັນດານັກການທູດທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ລາຊະອານາຈັກຮາຊິມິດ ຊອກດານີ ໄດ້ຮັບເອກະລາດໃນວັນທີ 25 ພຶດສະພາ 1946 ຈາກປະເທດອັງກິດ, ຊຶ່ງປະກອບມີ 12 ແຂວງ, ມີນະຄອນຫຼວງຊື່ວ່າອຳມານ, ເປັນ 01/56 ປະເທດທີ່ມີລາຍຮັບສູງປານກາງ ຫຼືວ່າ Upper Middle Income Economy. ຊອກດານີມີລະບົບການປົກຄອງໂດຍມີກະສັດເປັນປະມຸກລັດ ແລະ ນາຍົກລັດຖະມົນຕີເປັນຫົວໜ້າລັດຖະບານ, ມີເນື້ອທີ່ທັງໝົດ 89,342 ກິໂລຕາແມັດ, ຕັ້ງຢູ່ອາຊີຕາເວັນຕົກ, ມີຊາຍແດນທາງບົກຕິດກັບຫ້າປະເທດຄື ອາຣາບິກຊາອຸດິດ, ຊີຣີ, ອີຣັກ, ປາເລສຕິນ ແລະ ອິດສະຣາແອນ, ມີປະຊາກອນປະມານ 11,680,000 ຄົນ, ພາສາທາງການອາຣາບິກ ແລະ ນຳໃຊ້ພາສາອັງກິດຢ່າງກວ້າງຂວາງ, 92% ຖືສາສະໜາມຸສລິມ ແລະ 6% ຖືສາສະໜາຄຣິສຕຽນ, ຊຶ່ງອາໄສຢູ່ນະຄອນຫຼວງ 01% ຊາຍ ຫຼື ຊູຟີ ແລະ ອີກ 1% ຖືສາສະໜາອື່ນໆ ແລະ ໃຊ້ສະກຸນເງິນຈໍແດນຽ ດີນາ ຫຼື GOD. ລາຍໄດ້ສະເລ່ຍແຫ່ງຊາດ GDP ປະມານ 50.62 ຕື້ໂດລາສະຫະລັດໃນປີ 2023 ແລະ ລາຍໄດ້ສະເລ່ຍຕໍ່ຫົວຄົນ 4,850 ໂດລາສະຫະລັດໃນປີ 2023. ທ່າແຮງທາງດ້ານເສດຖະກິດ ມີສິນຄ້າສົ່ງອອກທີ່ສຳຄັນຄື ເຄື່ອງນຸ່ງຫົ່ມ, ປຸຍ, ວັດຖຸເຄມີເຮັດຈາກໂປຕັດຊຽມ ຫຼື ໂປຕັສ, ເກືອກົດຟອສຟໍ, ຜັກ, ຢາປົວພະຍາດ, ສິນຄ້ານຳເຂົ້າ ມີນ້ຳມັນດິບ, ເຄື່ອງຈັກ, ອຸປະກອນຂົນສົ່ງ, ເຫຼັກ ແລະ ພືດປະເພດເມັດ ເຊັ່ນວ່າ ເຂົ້າ, ສາລີ ແລະ ອື່ນໆ. ລາຊະອານາຈັກຮາຊິມິດ ຊອກດານີ ໄດ້ເຂົ້າເປັນສະມາຊິກອົງການສະຫະປະຊາຊາດ ໃນວັນທີ 14 ທັນວາ 1950 ໂດຍຈັດຢູ່ໃນກຸ່ມພາກພື້ນອາຊີປາຊີຟິກ. ເຄີຍໄດ້ຮັບການເລືອກຕັ້ງເປັນສະມາຊິກບໍ່ຖາວອນຂອງສະພາຄວາມໝັ້ນຄົງສະຫະປະຊາຊາດສາມຄັ້ງ ໃນປີ 1965 ຫາປີ 1968, 1962 ຫາປີ 1983 ແລະ 2014 ເຖິງ 2015. ສະພາເສດຖະກິດສັງຄົມຫ້າຄັ້ງໃນປີ 1961 ເຖິງປີ 1963, 1974 ເຖິງປີ 1976, 1980 ເຖິງປີ 1982, 1989 ເຖິງປີ 1991, 1996 ເຖິງປີ 1998 ແລະ ສະພາສິດທິມະນຸດໜຶ່ງຄັ້ງ ປີ 2006 ເຖິງປີ 2012 ແລະ ຍັງມີການເຄື່ອນໄຫວຢ່າງຫ້າວຫັນ ໃນນາມເປັນສະມາຊິກຂອງກຸ່ມນຳ ຫຼືວ່າ NAM ແລະ ກຸ່ມ G77 ແລະ ຊາຍນາ. ໃນໂອກາດດຽວກັນນີ້, ທັງສອງຝ່າຍຍັງໄດ້ຢືນຢັນຄືນໃນການສືບຕໍ່ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືໃນດ້ານຕ່າງໆໃນຕໍ່ໜ້າ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ປັດຈຸບັນ, ສປປ ລາວ ພວມເຮັດໜ້າທີ່ເປັນສະມາຊິກສະພາບໍລິຫານອົງການຢູນິເຊັບ ແລະ ສະພາບໍລິຫານງານກຸ່ມປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ຫຼື LLDCs. ການສ້າງຕັ້ງສາຍພົວພັນການທູດໃນຄັ້ງນີ້ ເປັນການປະກອບສ່ວນໃຫ້ແກ່ການຈັດຕັ້ງປະຕິບັດແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືອັນສະເໝີຕົ້ນສະເໝີປາຍຂອງ ສປປ ລາວ ໄດ້ເຮັດໃຫ້ ສປປ ລາວ ມີສາຍພົວພັນການທູດກັບຕ່າງປະເທດເພີ່ມຂຶ້ນອີກເປັນ 152 ປະເທດໃນທົ່ວໂລກ. ເຈົ້າທ່ານຜູ້ຊົມ, ບັດນີ້ແອດມິນຈະໃຫ້ຈຳປາມາວິເຄາະກ່ຽວກັບປະເທດລາຊະອານາຈັກຮາຊະມິດ ຊອກດານີ ມາເບິ່ງຂໍ້ມູນນຳກັນເດີເຈົ້າ. ສະບາຍດີທ່ານຜູ້ຊົມ FC ນີ້ແມ່ນຈຳປາ ຜູ້ຊ່ວຍກີນ້ອຍ Channel ກຳລັງເວົ້າ. ຕໍ່ໄປນີ້ຈຳປາຂໍໃຫ້ຂໍ້ມູນລະອຽດກ່ຽວກັບອານາຈັກຮາເຊໄມຂອງຈໍແດນ. ຈັດເປັນໝວດໝູ່ເພື່ອຄວາມສະດວກໃນການອ່ານ. ໜຶ່ງ, ຂໍ້ມູນທົ່ວໄປ. ຊື່ປະເທດທາງການ ອານາຈັກຮາເຊໄມຂອງຈໍແດນ. ຊື່ພາສາອັງກິດ ອານາຈັກຮາເຊໄມຂອງຈໍແດນ. ນະຄອນຫຼວງ ອຳມານ. ສະຖານທີ່ ຕາເວັນອອກກາງ, ຕາເວັນຕົກຂອງອາຊີ. ປະເທດເພື່ອນບ້ານ ອິດສະຣາເອນ ແລະ ຝັ່ງຕາເວັນຕົກ ທາງຕາເວັນຕົກ, ຊີເຣຍທາງເໜືອ, ອີຣັກທາງຕາເວັນອອກ, ຊາອຸດີອາຣາເບຍທາງໃຕ້ ແລະ ຕາເວັນອອກສຽງໃຕ້. ການເຂົ້າເຖິງທະເລ ອ່າວອາກາບາເຖິງທະເລແດງ, ຊົງຊາຍຝັ່ງທະເລສັ້ນຫຼາຍ. ສອງ, ລັດຖະບານ ແລະ ການເມືອງ. ລະບົບລັດຖະບານ ລາຊາທິປະໄຕຕາມລັດຖະທຳມະນູນ. ປະມຸກລັດ ກະສັດ. ກະສັດປັດຈຸບັນ ພະມະຫາກະສັດອັບດຸນລາທີສອງ. ລາຊະວົງ ລາຊະວົງຮາເຊໄມ ສືບເຊື້ອສາຍມາຈາກສາດສະດາມູຮຳມັດ ຕາມຄວາມເຊື່ອຂອງອິດສະລາມ. ສາຂານິຕິບັນຍັດ ສອງສະພາ. ວຸດທິສະພາແຕ່ງຕັ້ງໂດຍກະສັດ. ສະພາຜູ້ແທນລາຊະດອນອີງຕາມການເລືອກຕັ້ງ. ສາມ, ປະຫວັດສາດຫຍໍ້. ຈໍແດນເປັນສ່ວນໜຶ່ງຂອງອາລະຍະທຳບູຮານຫຼາຍແຫ່ງ ເຊັ່ນ ຊາວນາບາເຕຍ ຜູ້ກໍ່ສ້າງເມືອງເປຕຣາ, ຊາວໂຣມັນ ແລະ ຊາວໄບແຊນໄທນ໌ ຢູ່ພາຍໃຕ້ອານາຈັກອອດໂຕມັນເປັນເວລາຫຼາຍຮ້ອຍປີ. ຫຼັງຈາກສົງຄາມໂລກຄັ້ງທີໜຶ່ງ, ອັງກິດໄດ້ຮັບອິດທິພົນ, ໄດ້ຮັບເອກະລາດໃນປີ 1946, ມີບົດບາດສຳຄັນໃນການເມືອງຕາເວັນອອກກາງ, ໂດຍສະເພາະຂໍ້ຂັດແຍ່ງລະຫວ່າງອິດສະຣາເອນ ແລະ ປາເລສໄຕນ໌. ສີ່, ປະຊາກອນ ແລະ ສັງຄົມ. ປະຊາກອນປະມານ 11 ລ້ານຄົນ. ຊົນເຜົ່າສ່ວນໃຫຍ່ແມ່ນຊາວອາຣັບ. ສາສະໜາ ສາສະໜາອິດສະລາມນິກາຍຊຸນນີສ່ວນໃຫຍ່, ສາສະໜາຄຣິສ ແລະ ຊົນເຜົ່າສ່ວນໜ້ອຍອື່ນໆ. ພາສາ ພາສາອາຣັບເປັນພາສາທາງການ. ພາສາອັງກິດຖືກນຳໃຊ້ຢ່າງກວ້າງຂວາງໃນການສຶກສາ ແລະ ທຸລະກິດ. ຫ້າ, ເສດຖະກິດ. ລັກສະນະທາງເສດຖະກິດ ປະເທດກຳລັງພັດທະນາ, ຊັບພະຍາກອນທຳມະຊາດມີຈຳກັດ. ຊັບພະຍາກອນຫຼັກ ຟອສເຟດ, ໂປຕາຊຽມຈາກທະເລຕາຍ. ຂະແໜງເສດຖະກິດທີ່ສຳຄັນ ການບໍລິການ, ການທ່ອງທ່ຽວ, ການຄ້າ ແລະ ການຂົນສົ່ງ. ສິ່ງທ້າທາຍ ການຂາດແຄນນ້ຳ, ພະລັງງານນຳເຂົ້າ, ພາລະຂອງຊາວອົບພະຍົບຈາກປະເທດເພື່ອນບ້ານ, ໂດຍສະເພາະຊີເຣຍ. ຂໍ້ມູນທາງທະຫານຂອງອານາຈັກຮາເຊໄມຈໍແດນ. ຊື່ກອງທັບ ກອງທັບຈໍແດນ. ຜູ້ບັນຊາການທະຫານສູງສຸດ ກະສັດຈໍແດນ, ປັດຈຸບັນແມ່ນກະສັດອັບດູລາທີສອງ. ພະນັກງານປະມານ ກຳລັງທີ່ປະຈຳການ 100,000 ຄົນ, ກຳລັງສຳຮອງ ແລະ ກຳລັງທະຫານເສີມ, ເສີມດ້ວຍໜ່ວຍຮັກສາຄວາມປອດໄພພາຍໃນ. ສາຂາຫຼັກ: ໜຶ່ງ ກອງທັບ, ລົດຖັງ ເຊັ່ນ Challenger 1, ລົດຫຸ້ມເກາະ ແລະ ໜ່ວຍທະຫານຮາບ, ກອງກຳລັງພິເສດທີ່ມີຊື່ສຽງໃນພາກພື້ນ. ສອງ ກອງທັບອາກາດ, ເຮືອບິນສູ້ຮົບ F-16, ເຮລິຄອບເຕີໂຈມຕີ ແລະ ຂົນສົ່ງ, ໃຊ້ສຳລັບການປ້ອງກັນຊາດ ແລະ ຕ້ານການກໍ່ການຮ້າຍ. ສາມ ກອງທັບເຮືອ, ຂະໜາດນ້ອຍ ເນື່ອງຈາກການເຂົ້າເຖິງອ່າວອາກາບາທີ່ຈຳກັດ, ສຸມໃສ່ການລາດຕະເວນ ແລະ ການປ້ອງກັນຊາຍຝັ່ງ. ບົດບາດສຳຄັນ: ການປ້ອງກັນຊາດ ແລະ ລາຊະວົງ, ຕ້ານການກໍ່ການຮ້າຍ, ການປະຕິບັດການຮ່ວມກັບພັນທະມິດ ເຊັ່ນ ສະຫະລັດ ແລະ ນາໂຕ, ຮັກສາສະຖຽນລະພາບໃນຕາເວັນອອກກາງ. ຈຸດແຂງ: ໄດ້ຮັບການຝຶກອົບຮົມທີ່ດີ ແລະ ມີລະບຽບວິໄນສູງ. ກອງກຳລັງພິເສດແມ່ນຢູ່ໃນລະດັບສາກົນ, ໄດ້ຮັບການຍອມຮັບ. ການຮ່ວມມືທາງທະຫານກັບບັນດາປະເທດຕາເວັນຕົກແມ່ນເຂັ້ມແຂງ. ເຈົ້າ, ນີ້ຖືວ່າເປັນຂໍ້ມູນບາງສ່ວນເທົ່ານັ້ນ, ຍັງບໍ່ທັນຄົບໝົດທຸກດ້ານ, ແຕ່ເຮົາກໍພໍຮູ້ບໍ່ຫຼາຍກໍໜ້ອຍຈາກປະເທດນີ້. ຂອບໃຈທຸກທ່ານທີ່ຕິດຕາມຊ່ອງກີນ້ອຍ Channel. ສະບາຍດີ.